ຄ້າແມ່ຄ້າອອນລາຍຄວນຮູ້ໄວ້, ກະຊວງອຸດສາຫະກຳ ແລະ ການຄ້າອອກມາດຕະການໃໝ່ ເຂັ້ມງວດນຳເຂົ້າສິນຄ້າ ແລະ ການຄ້າອາຊຽນ, ພ້ອມກຳນົດຄ່າປັບໃໝສູງສຸດເຖິງ 20 ລ້ານກີບ. ໃນວັນທີ 11 ພະຈິກ 2025 ກະຊວງອຸດສາຫະກຳ ແລະ ການຄ້າ ໄດ້ອອກຂໍ້ຕົກລົງໃໝ່ວ່າດ້ວຍການປັບປຸງ ແລະ ການນຳໃຊ້ຕາຕະລາງພາສີສິນຄ້ານຳເຂົ້າ ແລະ ລະບົບການຈັດຕັ້ງປະຕິບັດການຄ້າສາກົນເຂົ້າໃນອາຊຽນ. ຂໍ້ຕົກລົງສະບັບນີ້ມີຜົນສັກສິດແລ້ວ ແລະ ເນັ້ນໜັກເຖິງການຈັດຕັ້ງປະຕິບັດໃຫ້ມີຄວາມເອກະພາບທົ່ວປະເທດ ແລະ ຮັບປະກັນການຄ້າສາກົນຖືກຕ້ອງຕາມກົດໝາຍ. ເນື້ອໃນສຳຄັນຂອງຂໍ້ຕົກລົງ, ຂອບເຂດກວ້າງຂວາງ. ຂໍ້ຕົກລົງນີ້ນຳໃຊ້ກັບທັງຜູ້ຜະລິດ, ຜູ້ໂຄສະນາຂາຍ ແລະ ຜູ້ທີ່ມີສ່ວນຮ່ວມໃນການຂາຍສິນຄ້າ ແລະ ບໍລິການໃນຂອບເຂດການຄ້າສາກົນອາຊຽນຢູ່ ສປປ ລາວ. ກຳນົດບົດລົງໂທດເຂັ້ມງວດ, ຜູ້ລະເມີດຂໍ້ກຳນົດຈະຖືກປັບໃໝທາງການເງິນ, ພ້ອມທັງຖືກບັງຄັບໃຫ້ຂຶ້ນທະບຽນ, ສຶກສາອົບຮົມ ແລະ ເຮັດບົດບັນທຶກ ແລະ ອາດຖືກໂຊະໃບອະນຸຍາດດຳເນີນທຸລະກິດ. ຄ່າປັບໃໝຕ່ຳສຸດ 3 ລ້ານກີບ ສຳລັບການດຳເນີນທຸລະກິດໂດຍບໍ່ມີການຂຶ້ນທະບຽນ ຫຼື ບໍ່ສະໜອງລາຍງານປະຈຳປີ. ການລະເມີດຮ້າຍແຮງ, ຄ່າປັບໃໝສູງສຸດເຖິງ 20 ລ້ານກີບ ສຳລັບການສະແດງຂໍ້ບັງຄັບທີ່ບໍ່ຖືກຕ້ອງ ໂດຍມີສ່ວນຮ່ວມຂອງຕົວແທນທີ່ບໍ່ໄດ້ຮັບອະນຸຍາດ ຫຼື ການຈຳໜ່າຍສິນຄ້າ ຫຼື ບໍລິການທີ່ໂຄສະນາບໍ່ຖືກຕ້ອງຕາມຄວາມເປັນຈິງ. ການລະເມີດພື້ນຖານຈະຖືກປັບໃໝ 30 ເປີເຊັນຂອງມູນຄ່າການລະເມີດ ສຳລັບການດຳເນີນການລະເມີດພື້ນຖານຂອງການຄ້າສາກົນໂດຍບໍ່ໄດ້ຮັບອະນຸຍາດ. ການຈັດສັນລາຍໄດ້ຈາກຄ່າປັບໃໝ. ລາຍໄດ້ທີ່ໄດ້ຈາກການປັບໃໝຈະນຳໃຊ້ເພື່ອສົ່ງເສີມວຽກງານການຄ້າສາກົນ ແລະ ເພື່ອການພັດທະນາເສດຖະກິດສັງຄົມແຫ່ງຊາດ. 60 ເປີເຊັນມອບເຂົ້າງົບປະມານແຫ່ງຊາດ, 40 ເປີເຊັນໃຊ້ໃນການສຶກສາອົບຮົມ, ໂຄສະນາເຜີຍແຜ່, ກວດກາ ແລະ ຍົກລະດັບຄວາມຮູ້ດ້ານວິຊາການກ່ຽວກັບການຄ້າສາກົນ. ມອບໃຫ້ກົມການຄ້າພາຍໃນເປັນຜູ້ປະສານງານຫຼັກໃນການຈັດຕັ້ງປະຕິບັດຂໍ້ຕົກລົງນີ້ ຮ່ວມກັບພະແນກ ແລະ ຫ້ອງການອຸດສາຫະກຳ ແລະ ການຄ້າທົ່ວປະເທດ. ຂໍ້ຕົກລົງສະບັບນີ້ໄດ້ລົງລາຍເຊັນໂດຍທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ.